ອັນນີ້ຈະເປັນໄມ້ໂຄງສ້າງນະ ທາງດ້ານຫຼັງເດີໂຕນີ້. ນີ້ຈະໃຊ້ໄມ້ປະມານນີ້ເດີ. ໂອເຄ ນີ້ຈະເປັນໄມ້ສົນແກ່ນຕົງເລີຍເດີທຸກຄົນນະ ແຂງແຮງທົນທານແນ່ນອນ. ໂຕນີ້ກໍຈະໃຊ້ສຳລັບຕິດໂຄງສ້າງໄມ້ຫຼັງເນາະ ໂຕນີ້ເດີ. ເຮົາກໍຈະຂັດ ຂັດໄປເລື້ອຍຈົນ ຂັດໃຫ້ມັນໄດ້ຕາມຄວາມໂຄ້ງ ຄວາມໂຄ້ງທີ່ເຮົາຕ້ອງການເດີທຸກຄົນເດີ. ກໍຈະຂັດໄປເລື້ອຍຈົນມັນໄດ້ ຈຶ່ງຈະນຳມາຕິດເຂົ້າກັບໄມ້ຫຼັງໄດ້. ນີ້ ໂຕນີ້ມັນ ດຽວຍັງຈະຂັດເຂົ້າອີກເນາະ ເພາະວ່າມັນຈະໜາ ນີ້ ໜາມັນຈະກວ້າງເດີ ມັນຈະກວ້າງ ເຮົາຍັງຈະປາດເຂົ້າອີກ ຍັງຈະຂັດເຂົ້າ ປະມານນີ້. ອັນນີ້ຈະເຮັດຊົງ OM ເດີທຸກຄົນເດີ. ໂອເຄ.